ເອີຍ ສະບາຍດີພີ່ນ້ອງ, ມື້ນີ້ມາສົງການເດ້ everyone. Hello everyone. Today we came to Wat Lao National in Milwaukee, Wisconsin, and I will be doing ສົງການ ບໍ່ ສົງການເດ້. ນີ້ເຮົາເຮັດພີ່ນ້ອງໃຫ້ໄດ້ບຸນ ມາວັດນີ້ເນາະ ແຖວ sprinkle ນ້ຳໃສ່ ໃຫ້ນ້ຳບວດ ເພາະວ່າທີ່ວ່າເຮົາສີດໃສ່ບຸດດາ we spread the water on the different Buddha statue. Spread ໃຫ້ມັນໝົດ ໃຫ້ມັນຮອດທຸກອັນ ຮອດທຸກອັນ ໃຫ້ມັນ touch everyone. ເນາະ ເອີ ພີ່ນ້ອງ ມາໃສ່ກັນນະ. Good morning, Kevin. All right, happy Lao New Year. All right, thank you. ພີ່ນ້ອງ ໃສ່ບຸດດາ ແມ່ຂ້ອຍລາວເຮັດຄືກັນ ລາວເຮັດສົງການ ເຮົາເຮັດໃຫ້ໄດ້ blessing. We want to have blessing, so we doing this ສົງການນີ້. ນີ້ ເຮົາເຮັດ ເຮົາເຮັດຫຼາຍປີແລ້ວ. ໂອເຄ ສົງການເດເດີພີ່ນ້ອງເດີ. Yep, come everyone to ສົງການເດ with us. ວັດລາວ National. ແລ້ວກໍເຂົາກໍໃນແນວນັ້ນ ໃນລະຄອນ. ພີ່ນ້ອງ everyone who come to ວັດລາວ today ໃຫ້ທຸກຄົນມາວັດ. ໂອເຄ ໂອເຄ ເດ້ເນາະ ເບິ່ງງານສົງການເດ້ ຄົນຫຼາຍຄົນມາມື້ນີ້ everybody ມາມື້ນີ້ເນາະ. ອ່າຮະ ມີຫຍັງໃນເລື່ອງໂທຫາກໍບໍ່ໄດ້ ໂທດເດີ. ອັນນີ້ຂັນພີ່ນ້ອງນະ ຂັນໃສ່ບາດ. ເປັນຜູ້ຊາຍຍ່າງ ຜູ້ຊາຍນັ່ງທາງໜ້າ. ເດີ ມັນນະຄູຍ່າງທາງໜ້ານະເດ້ ເດີ ມີທຸກຄົນ ຫຼາຍຄົນມາບຸນ ທຳບຸນ Milwaukee, Wisconsin ພີ່ນ້ອງ. This is Wat Lao in Wisconsin, Buddhist temple in Wisconsin. ນີ້ມັນລຸກແນວນີ້ພີ່ນ້ອງ ໃນອາເມລິກາ. ເດີ ນັ້ນແຫຼະ ເບິດທຸກຄົນພີ່ນ້ອງມາ. ເບິ່ງອີແກ້ວມັນຖ່າຍຮູບໃຫ້ກູ ມັນຮອດບໍ່ໄດ້ຖ່າຍ ແກ້ວ ຢູ່ຫູເຫິງ. ແມ່ນ. ພີ່ນ້ອງ ນີ້ໄປເນາະ ໝົດເວັນກໍອອກມາຄື ໂອ້ ສະບາຍດີປ້າ. ຂອງບັກຫຼ້າບໍ່ນະ? ຂອງອີ່ແມ່ ຂອງຂ້ອຍຢູ່ຕົວນີ້. ຂາຍຕິບເຂົ້າ ຕິບເຂົ້າໃຫຍ່ ວັດ 66 ແລະ ພະອາຈານສັກ ກັນທະສາໂລ ແລະ ພະມະຫາອາຈານໄທ ເພິ່ນຢູ່ນຳເຮົານີ້ແຫຼະຂະນ້ອຍ. ສະນັ້ນກໍມື້ທຳມະດາກໍຂໍແຜ່ຈາກຫັ້ນວັນເພັນເດີຂະນ້ອຍເດີ. ຈະໄປວັດໃດກໍໄດ້ຂະນ້ອຍ. ຖ່າຍຮູບແມ່ກ່ອນ. ຂອບໃຈ. Standing right there, just sit right here. Okay? Next to me, okay? Up here. There we go. Thank you. All right. I would like to welcome everybody to come here celebration Lao Indian, Thai Indian together today. All right? Up here. We still have a lot of room for you, okay? Yeah, right here. That's fine. That's fine. Good. All right. You guys look good. I'm very happy to see all of you. ເອົາ ຂະນະນີ້ພໍ່ແມ່ເຖົ້າແກ່ເພິ່ນທາງນີ້ເພິ່ນກະໄດ້ນັ່ງຟັງ ກໍຖືວ່າ ວັນເວລາບໍ່ຖ້າ ຄັນມີບຸນວາສະໜາ ຊິມາຢາມອີກເທື່ອໃໝ່ ຈາກກໍພຽງແຕ່ກາຍ ຈິດໃຈຍັງຢູ່ພີ້ ສຸຂີຖ້ວນຄູ່ສູ່ຄົນ ຂໍໃຫ້ທ່ານຈົ່ງລອດພົ້ນຈາກຄວາມມົນທີ່ເຄີຍມີ.